ກົດກາກະແຈຕົວນີ້ເນາະ ປອກ 5 ເນາະ ປອກ 5 ໄລ່ເນາະ ຕົວນີ້ເນາະ. ມາເບິ່ງກັນເລີຍເນາະ. ຕົວນີ້ໃຫ້ເລືອກເປັນພາສາອັງກິດເລີຍເນາະ. ຫຼັງຈາກນັ້ນໃຫ້ກົດໄປເລີຍເນາະ. ມາຮອດນີ້ໃຫ້ກົດເຊື່ອມ Wi-Fi ເນາະ. ຖ້າວ່າຜູ້ໃດບໍ່ທັນເຊື່ອມກໍໃຫ້ກົດເຊື່ອມເນາະ. ດຽວຊິລອງເຊື່ອມໃຫ້ເບິ່ງເນາະ. ເຮົາຊິລືມລະຫັດ Wi-Fi ກ່ອນ. ມາເຊື່ອມກັນເນາະ. ເຊື່ອມລະຫັດ Wi-Fi ບ້ານນັ້ນແຫຼະເນາະ ຫຼືວ່າ Wi-Fi ມືຖືກໍໄດ້ເນາະ. ເຊື່ອມເຂົ້າໄປນີ້ເນາະ. ຫຼັງຈາກນັ້ນມີແຕ່ລໍເນາະ ເຊື່ອມເຂົ້າໄປນີ້ເນາະ. ສັງເກດເຫັນກາກະແຈເນາະ. ຍັງບໍ່ເດ້ງເນາະ. ໂອເຄ ນີ້ເນາະ ມັນຈະເດ້ງມາແບບນີ້. ຫຼັງຈາກນັ້ນໃຫ້ເຮົາປິດເນາະ ປິດຮອດເນາະ ປິດການເຊື່ອມຕໍ່ໃຫ້ມັນເຊົາເຊື່ອມຕໍ່ຢູ່ນີ້ເນາະ. ໂອເຄເນາະ ຫຼັງຈາກນັ້ນກົດເນັກໄປເລີຍເນາະ. ມາຮອດນີ້ກົດເນັກໄປເນາະ ນີ້ເນາະ ນີ້ ນີ້ ມາຮອດນີ້ໃຫ້ໃສ່ລະຫັດເນາະ ໃສ່ລະຫັດເປັນຮູບແບບກໍໄດ້ເນາະ. ນີ້ເນາະ ມັນຈະເດ້ງມາເປັນແບບນີ້ ໃຫ້ເຮົາກົດເຂົ້າຕົວນີ້ເລີຍເນາະ ແອັບນີ້ ຈຶບເຂົ້າໄປເນາະ. ຫຼັງຈາກນັ້ນໃຫ້ເຮົາເປີດຕົວນີ້ເນາະ ນີ້ເນາະ ເປີດແລ້ວໃຫ້ເລື່ອນຫາຄຳວ່າ ເປັນຕົວນີ້ເນາະ ແອັບຕົວນີ້ເນາະ ແອັບ Manager ນີ້ເນາະ. ຫຼັງຈາກນັ້ນໃຫ້ເລືອກ ໂອ້ ດຽວເລືອກຕົວນີ້ ແອັບ Setting ນີ້ເນາະ ໃຫ້ມາເລືອກຕົວນີ້ເດີ ນີ້ເນາະ. ຫຼັງຈາກນັ້ນໃຫ້ມາກົດລ້າງຕົວນີ້ ນີ້ເນາະ ເພື່ອໃຫ້ກາກະແຈມັນຫາຍເນາະ. ກົດກັບຄືນເນາະ. ຫຼັງຈາກນັ້ນໃຫ້ຫາຄຳວ່າ Google Service ເນາະ Google Play Service ນີ້ເນາະ ກົດໃສ່ຕົວນີ້. ຫຼັງຈາກນັ້ນໃຫ້ກົດຕົວນີ້ເນາະ ແລ້ວກໍກົດລ້າງເນາະ ປະມານນີ້. ແລ້ວກໍກົດຍ້ອນກັບຄືນເນາະ ຍ້ອນກັບຄືນ ຍ້ອນກັບເນາະ ຍ້ອນກັບເລື້ອຍໆເນາະ. ຫຼັງຈາກນັ້ນໃຫ້ກົດສະຄິບຕົວນີ້ເນາະ ປັບໄປເລີຍເນາະ. ຕົວນີ້ຄືກັນ ສະຄິບໄປເລີຍເນາະ. ຫຼັງຈາກນັ້ນໃຫ້ກົດໄປຕໍ່ເລີຍເນາະ. ອົດໃຈລໍເນາະ ຕົວນີ້ຊິດົນໜ້ອຍໜຶ່ງ. ນີ້ເນາະ ກໍຄືຜ່ານລຽບຮ້ອຍເນາະ. ຕົວນີ້ກໍຄືເຮົາ FRP ຜ່ານລຽບຮ້ອຍເນາະ ມັນຈະມີສຽງຂຶ້ນມາເນາະ. ຫຼັງຈາກນັ້ນໃຫ້ໄປເປີດ Enable ນີ້ຂອງ Google Play Service ນີ້ ນີ້ເນາະ. ຕົວນີ້ໃຫ້ໄປກົດເປີດຄືນເນາະ ເພາະວ່າມັນທວງໃຫ້ໄປເປີດຄືນເນາະ ເພື່ອເຮົາຊິຕັ້ງບັນຊີ Gmail ໃສ່ໃໝ່ເນາະ ຕົວນີ້ເນາະ. ໄປເປີດຄືນເລີຍເນາະ ມາເຂົ້າຕັ້ງຄ່າ ເຂົ້າຕັ້ງຄ່າແລ້ວມາເຂົ້າແອັບ ນີ້ຄືເກົ່າເນາະ Manager ເນາະ ເນາະ. ນີ້ ຕົວນີ້ກໍໄດ້ເນາະ ເອົາຕົວນີ້ເນາະ ແລ້ວມາເລື່ອນຫາຄຳວ່າ Google Service ນີ້ເນາະ. ມາເປີດມັນເລີຍເນາະ ນີ້ເນາະ ລຽບຮ້ອຍເນາະ. ມີແຕ່ເປີດສ່ຳນີ້ ແລ້ວກໍສາມາດໄປຕັ້ງເມວໃສ່ໄດ້ເລີຍເນາະ. ມີແຕ່ສ່ຳນີ້ເນາະ ວິທີປົດງ່າຍໆເນາະ ໂດຍບໍ່ຕ້ອງງໍຄອມເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຄລິບນີ້ມີປະໂຫຍດກໍຢ່າລືມກົດຕິດຕາມເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນກັນເຂົ້າມາໄດ້ເລີຍເນາະ. ຖ້າວ່າມີເຄື່ອງຄືແບບນີ້ ເຮົາກໍຈະເຮັດໃຫ້ເບິ່ງເນາະ.